ຖອຍອີກ. ໂອ້ ໂອເຄ ລຽບຮ້ອຍພີ່ນ້ອງເອີຍເນາະ ຮອດບ້ານຮອດເຮືອນຂອງເຈົ້າຂອງວົງກົບ ແລະ ເຫຼັກລຽບຮ້ອຍພີ່ນ້ອງເອີຍເນາະ. ໃກ້ຊິຄ່ຳແລ້ວພີ່ນ້ອງເອີຍ ຍັງບໍ່ທັນພາກັນອວຍຄືນຢູ່ເນາະ ກຳລັງອວຍຄືນເມືອພີ່ນ້ອງເອີຍເນາະ. ມາບາດນີ້ ປາດໂທ້ ທາງຊ່າງເພິ່ນເຮັດໄວວາຟ້າສະອື້ນພີ່ນ້ອງເອີຍເນາະ ຊິແລ້ວແຫຼະທາງນີ້. ໂອ້ໂຕ ເທຄານເຫຼັກໃຊ້ແບບຄົດເອົາພີ່ນ້ອງເນາະ. ຕິດຕາມຮັບຊົມໄປນຳກັນພີ່ນ້ອງເນາະ. ຕັດພາບມາຮອດບ້ານຂອງຜູ້ໂຊກດີແລ້ວພີ່ນ້ອງເອີຍເນາະ. ໂອເຄ ແຂງແລ້ວບໍ່ຊ່າງ? ໂອ້ ກຳລັງເທເນາະ. ໂດຍເນາະ. ອໍໂຕ ເສົາກໍລຽບຮ້ອຍພີ່ນ້ອງເອີຍເນາະ. ໄວວາຟ້າສະອື້ນອີ່ຫຼີ ຊ່າງນີ້ກໍໄດ້ເນາະ. ເບິ່ງ ເລັງເບິ່ງກ່ອນ ຈັບລະດັບ ມີອັນເລນກ້ອງ ມີອັນນັ້ນຢູ່ພີ່ນ້ອງ ເບິ່ງ ຊິລອງເບິ່ງເນາະ ເສັ້ນມັນນີ້ ໂອ້ ຕົງຢູ່ໄດ໋ແຫຼະເນາະ ຕົງເປະເລີຍພີ່ນ້ອງເອີຍເນາະ. ເພິ່ນລໍອັນນີ້ແຫ້ງ ຖ້າວ່າອັນນີ້ແຫ້ງນີ້ ເພິ່ນເທຄືຊິລອບເບິດເລີຍເນາະ ແມ່ນບໍ່ຊ່າງ? ຄັນເສົາໂຕນີ້ແຫ້ງກ່ອນນີ້ ຄືຊິໄດ້ເທລອບເບິດເລີຍເນາະ. ໂອ້ ໄວອີ່ຫຼີນີ້ ຄັກໆໆ. ໂດຍເນາະ. ໂອ້ ໂທ້ ບາດນີ້ເນາະ ໄວອີ່ຫຼີ ຄັກອີ່ຫຼີຊ່າງນີ້ເນາະ. ເອົ້າ ພີ່ນ້ອງເອີຍເນາະ ຕັດພາບມາບາດນີ້ມາຢູ່ທາງບ້ານນ້ອງປາເພິ່ນພີ່ນ້ອງເນາະ ບ້ານແກ່ງ ບ້ານອາໄຫຼ່ນ້ອຍເນາະ ບ້ານອາໄຫຼ່ໃຫຍ່ບໍ່ພໍ່? ໂດຍ ຂໍໂທດຂໍອະໄພພີ່ນ້ອງເນາະ ບ້ານອາໄຫຼ່ໃຫຍ່ເນາະ ເມືອງເຊໂປນ ແຂວງສະຫວັນນະເຂດ ເອີ ພີ່ນ້ອງເນາະ. ບ້ານຫຼັງນີ້ກະສວຍສົດງົດງາມບໍ່ແພ້ໃຜເລີຍພີ່ນ້ອງເອີຍເນາະ. ເປັນບ້ານຜູ້ສາວເນາະ ລູກໜຶ່ງພີ່ນ້ອງເອີຍເນາະ. ສະບາຍດີຊ່າງເນາະ ສະບາຍດີເດີເຈົ້າ ສະບາຍດີ ສະບາຍດີ ສະບາຍດີພໍ່ ສະບາຍດີ. ນ້ອງປາບໍ່ຢູ່ບໍ່? ຢູ່ແຫຼະ. ເດ້ເນາະ ໂອເຄ ໂອເຄເນາະ. ດຽວອັນໃຫ້ທາງລຸງຈັນເພິ່ນໄປສອບຖາມນ້ອງເພິ່ນເອງກໍແລ້ວກັນພີ່ນ້ອງເນາະ. ປູນນີ້ກະວ່າພໍບໍ່ຊ່າງ? ເອີ ກໍຊິເບິ່ງໄປນີ້ແຫຼະ ມັນກໍກິນຫຼາຍເຕີບແລ້ວມັນ. ໂດຍ ໂດຍເນາະ. ກໍພໍເອົາໄປຮອດພຸ້ນ ເພາະມັນເນື້ອທີ່ມັນກໍຊິເກາະນັ້ນແຮງ. ພີ່ນ້ອງເນາະ ຊາຍຫີນຢ່າງລະເຄິ່ງພີ່ນ້ອງເນາະ. ຕິດຕາມຮັບຊົມໄປນຳກັນອີກພີ່ນ້ອງເນາະ. ເອົາແຮງຊ່າງເພິ່ນ ເອົາອັນ ມັນແຮງສົມບູນເດ້ເນາະ ອຸປະກອນລົງກ່ອນພີ່ນ້ອງເນາະ. ບ້ານນ້ອງປານີ້ກໍຕໍ່ເຕີມເດີພີ່ນ້ອງເນາະ. ເອີ ໜັກຢູ່ເດ້ ໜັກເດ້. ເອົາ 25 ເມັດ ຄວາມຍາວ ກະຄືຊິພໍຢູ່ເຮືອນເນາະ ແມ່ນທົ່ວເບິດແຫຼະວ່າຊັ້ນຊະ. ໄປແລ້ວ ໄປແລ້ວ ເດີບາດນີ້ ເດີພໍ່ ໂດຍ ໜັກເດ້ພໍ່ເອີຍ ໄດ້ຢູ່ບໍ່? ໄດ້ ອັນນີ້ຄວາມກວ້າງ 80 ພີ່ນ້ອງເອີຍເນາະ. ເດີ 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 ໂອ້ຍ ພີ່ນ້ອງເອີຍເນາະ ໃຊ້ງານຜູ້ເຖົ້າເພິ່ນເດ້ເນາະ ເຖົ້າແຕ່ກາຍໃຈຍັງນ້ອຍພີ່ນ້ອງເອີຍ. ເອີ ໄວ້ນອກກ່ອນກໍໄດ້. ມາພີ່ນ້ອງ ຂົນເຂົ້າຂົນຂອງລົງກ່ອນພີ່ນ້ອງເອີຍເນາະ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍພົບພໍ້ກັບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເອີຍເນາະ ຢູ່ທາງບ້ານອາໄຫຼ່ນ້ອຍເນາະ ບ້ານອາໄຫຼ່ໃຫຍ່ ຂໍໂທດຂໍອະໄພພີ່ນ້ອງເອີຍເນາະ ລືມອີກແລ້ວພີ່ນ້ອງເອີຍເນາະ. ຢູ່ທີ່ບ້ານອາໄຫຼ່ໃຫຍ່ ເມືອງເຊໂປນ ແຂວງສະຫວັນນະເຂດຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກໍຍັງພາກັນຢູ່ເຊໂປນຢູ່ພີ່ນ້ອງເນາະ. ດຽວຄ່ອຍຄ່ຳແລງລົງກວ່ານີ້ກໍຊິໄດ້ພາກັນເຄື່ອນທີ່ລົງໄປເນາະພີ່ນ້ອງ. ກໍເລີຍອັນແວະເຂົ້າມາມອບຂອງໃຫ້ທາງຊ່າງບ້ານນ້ອງປາເພິ່ນເນາະພີ່ນ້ອງ ແລ້ວກໍໃຫ້ຊ່າງເພິ່ນເຮັດ ຢ້ານວ່າຊ່າງເພິ່ນວ່າງງານເນາະພີ່ນ້ອງ. ແລ້ວໄວກໍໄດ້ເງິນໄວເນາະ ທາງເຮົາກໍບໍ່ໄດ້ເລັ່ງ ບໍ່ໄດ້ລີບ ບໍ່ໄດ້ບັງຄັບຫຍັງເພິ່ນ. ເນາະ ຊ່າງເພິ່ນເຮັດງານກະເພິ່ນກະຢາກແລ້ວໄວເນາະ ຖ້າວ່າບໍ່ມີອຸປະກອນກະງານບໍ່ເດີນພີ່ນ້ອງເນາະ. ໄປຕິດຕາມຮັບຊົມພາບບັນຍາກາດນຳກັນອີກເລັກນ້ອຍພີ່ນ້ອງເນາະ ທີ່ບ້ານອາໄລໃຫຍ່ ບາດນີ້ເນາະພີ່ນ້ອງ ມີທັງຫີນທັງຊາຍຫຼັ່ງໄຫຼເຂົ້າມາເນາະ. ພື້ນເພິ່ນກະເທ ເພິ່ນເທຄານເນາະພີ່ນ້ອງເນາະ. ຂໍໂທດຂໍອະໄພ ບ້ານຫຼັງນີ້ເພິ່ນເທຄານເນາະ. ມື້ວານນີ້ກະ ມື້ວານຫຼືມື້ກ່ອນ ມື້ກ່ອນເນາະ ມື້ກ່ອນກະໄປເອົາໄມ້ເນາະ ສັ່ງໄມ້ມາເນາະ ເຮັດຕໍ່ເຮືອນຄົວໃຫ້ນ້ອງປາເພິ່ນພີ່ນ້ອງເນາະ. ແມ່ລ້ຽງດ່ຽວຄືກັນເນາະ ແມ່ນ້ອງອາວາຍເພິ່ນເນາະ. ເບິ່ງຜົນງານກະງາມບໍ່ແພ້ໃຜເລີຍພີ່ນ້ອງເອີຍ. ບ້ານຫຼັງນີ້ກະຖືວ່າຢືນໜຶ່ງໃນບ້ານອາໄລໃຫຍ່ອີກຫຼັງໜຶ່ງພີ່ນ້ອງເນາະ. ມາເບິ່ງກັນທາງເຈົ້າຂອງເຮືອນເພິ່ນເນາະພີ່ນ້ອງເນາະ. ສະບາຍດີເນາະ ທາງລຸງຈັນເນາະ. ໂດຍ ສະບາຍດີ. ໂອ້ ເພິ່ນຂົນເຂົ້າມາເນາະ. ນີ້ຄືເຈົ້າຂອງບ້ານ. ໂດຍ ສະບາຍດີເນາະ ນ້ອງປາເພິ່ນ. ອັນເວົ້າດັງໆແດ່ກໍໄດ້ນ້ອງເອີຍ ເພາະວ່າ ອັນໂທລະສັບອ້າຍບໍ່ມີໄມເນາະ ຍັງບໍ່ທັນມີໄມຢູ່ພີ່ນ້ອງເອີຍ. ຂໍໂທດຂໍອະໄພຫຼາຍໆ ຜິດພາດປະການໃດກໍໄດ້ເນາະ. ຝັນດີບໍ່ ອັນນ້ອງປາ ອັນນອນເຮືອນຫຼັງໃໝ່ນີ້? ໂດຍ ຝັນດີ. ບອກກັນແດ່ຕິ. ຝັນດີ. ຮະ? ຝັນດີ. ຝັນຫຍັງຝັນດີ? ຝັນເຫັນຫຍັງ? ຝັນວ່າມີແຕ່ຄົນຮັກແພງ. ມີແຕ່ຄົນຮັກແພງເນາະ. ກໍດຽວວ່າຊິເວົ້າເລື່ອງຫວຍລວຍເບີພີ່ນ້ອງເອີຍເນາະ. ບໍ່ເນາະ ທາງບ່າວເຜິ້ງກໍບໍ່ຄ່ອຍໄດ້ຊື້ພີ່ນ້ອງເນາະ. ຖ້າຢູ່ກຸງເທບ ບ່າວເຜິ້ງຊິຊື້ຢູ່ເນາະ ລອບລະໃບລະໃດສ່ຳນີ້ພີ່ນ້ອງເນາະ. ບ່າວເຜິ້ງບໍ່ຄ່ອຍຫຼິ້ນຫວຍເນາະ ຢູ່ບ້ານແຮ່ງຊື້ບໍ່ເປັນເລີຍ. ໄດ້ຫຍັງກິນແລງອີກລະ? ໂອ້ຍ ກິນແຕ່ອັນນັ້ນ ມະເຂືອນັ້ນແຫຼະ. ເອີຍ ກິນມະເຂືອກັບເຂົ້າບາດ ມັນກໍເປັນແຂ້ວແມງແນ່ນີ້ເນາະ. ເປັນຫຍັງນີ້ນະ ຜ້າຄືຕິດສະຕິກເກີແທ້? ບໍ່ສະບາຍແຫຼະ. ເນາະ ປວດຫົວ. ອັນນັ້ນລູກຊາຍເຈົ້າໄປໃສລະ? ໄປຫຼິ້ນ. ຮະ? ໄປຫຼິ້ນ. ໄປຫຼິ້ນ. ໂດຍ. ເນາະ ໄປ ໄປອັນຢູ່ກອງໄມ້ກໍໄດ້ເນາະ ເພາະວ່າມັນແດດ ມັນຮ້ອນ. ອັນຄົນນະບໍ່ຮ້ອນປານໃດພີ່ນ້ອງເນາະ ໂທລະສັບມັນຮ້ອນ ແລ້ວມັນຖືກແດດມັນຮ້ອນ ແລ້ວມັນຊິອຸນຫະພູມສູງເນາະ ແລ້ວມັນຊິຂາດຕອນ ມັນຊິຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງບໍ່ໄດ້ຕໍ່ພີ່ນ້ອງເນາະ. ມານີ້ບັດມືດບາດນີ້ພີ່ນ້ອງເອີຍເນາະ. ມາກອງໄມ້ພີ້ລະ ວາສະໜາອອກເຜິ້ງພີ່ນ້ອງເອີຍ. ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເອີຍເນາະ. ເຈົ້າອາຍຸຈັກປີ? ເຈົ້າອາຍຸຈັກປີ? ຂ້ອຍບໍ່? ເວົ້າລາວອີ່ຫຼ້າ ອີ່ຫຼ້າ. ອໍ ເນາະ. ຮະ? ເຄີຍຖາມເລີຍໃດ ຈັກປີກ່ອນນ້ອງປາ? ໂອ້ໂຫ 25. ຈັກປີເຈົ້າ? 26 ແຫຼະ. ອໍ ເພິ່ນ 25 ບໍ່ ຫຼື 24? ເຈົ້າ 26 ເນາະ. ໂດຍ. ກໍຖືວ່າເຈົ້າໃຫຍ່ກວ່າລາວໜ້ອຍໜຶ່ງເນາະ. ໂດຍ ເພິ່ນ 25 ບໍ່ລຸງ ແມ່ນບໍ່? ຈັກແຫຼະ ລາວບໍ່ຮູ້ອາຍຸເດ້ ລາວເວົ້າເອົາຊື່ໄດ້ 25 ນະ. ແມ່ນບໍ່? ບໍ່ນະ ເຄີຍຖາມລາວຢູ່ນະເນາະ ປະມານ 25 ແຫຼະເນາະພີ່ນ້ອງເນາະ. ໂອ້ຍ 24 25 ແມ່ນແລ້ວ ຂ້ອຍກໍບໍ່ຈັກກັນໄດ້ເນາະ. ເອົາ ຂໍຮູບແດ່ເດີ ໜຶ່ງເດີ ໜຶ່ງ ເອີ ໜຶ່ງ ແນບກ້ອງ ໜຶ່ງ ສອງ ເນາະພີ່ນ້ອງເອີຍ. ໄມ້ກໍເອົາມາແຕ່ມື້ວານນີ້ບໍ່ລຸງ ໄມ້ ຫຼືມື້ກ່ອນເນາະ? ມາແຕ່ວານນີ້. ມື້ວານນີ້ເນາະ. ແຮ່ຊາຍກໍມາວານນີ້ ມື້ວານນີ້ຄືກັນ ແຮ່ຊາຍກັນເນາະ. ໂຕນີ້ນີ້ເຮົາອອກໄປແລ້ວປຶບ ແລ້ວເພິ່ນກໍຈຶ່ງເຂົ້າມາເນາະ. ວານນີ້ເຮົາມາແຕ່ ຂົນມາເອງນີ້ມີແຕ່ປູນເນາະລຸງ ປູນກັບອັນ ຢ່າງລະເຄິ່ງນີ້ 2 ລ້ານກີບ. ມູນລະຄ່າ 2 ລ້ານ ເປັນເງິນໄທກໍປະມານ 3,000 ບາດ. ໂດຍ ໂດຍ ໂດຍ. ຕີແບບໄວໆນະ ແບບເລກກົມໆງ່າຍໆເນາະ. ເອີ ຕີໄລ່ແບບໄວໆ 3,000 ບາດ ສະເພາະນີ້ ເນາະ. ແຕ່ ໂອ້ ກໍຊິພວງຊິພໍຢູ່ແຕ່ວ່າເນາະ. ພໍຢູ່ ອັນນີ້ນະ ກໍຊິພໍຢູ່ ຈັງຫວະແລ້ວມັນມີໂບກນຳ. ໂອ້ ມີສາບນຳອີກ ຍັງບໍ່ຫຼາຍ ໂບກເຄິ່ງ. ອໍ ຂຶ້ນເຄິ່ງໜຶ່ງກໍຄືຊິບໍ່ປານໃດດອກເນາະ. ຄືຊິໄດ້ຢູ່ດອກເນາະ ຄືຊິພໍຢູ່ດອກເນາະ. ໂດຍ ໂດຍ ໂດຍເນາະ. ມັນໄດ້ຫຍັງອັນໃຫ້ຊ່າງກິນມື້ເວັນນີ້ ສາວປາ? ກິນມະເຂືອ. ກິນມະເຂືອ. ໂດຍ. ອໍ ໂຕເນາະ ຕົ້ມມະເຂືອ ຕົ້ມມະເຂືອຈ້ຳແຈ່ວເນາະ. ອ້າວ ນ້ອງສາວເຈົ້າໄປໃສອີກລະ? ໄປເຮັດວຽກ. ໄປເຮັດວຽກ. ໂດຍເນາະ. ອ້າວ ຂໍໂທດຂໍອະໄພເນາະ ອັນບໍ່ໄດ້ຈື່ອາຍຸເຈົ້າຂອງບໍ່ ຫຼືວ່າບໍ່ຮູ້ເລີຍ? ທາງຕູ້ພໍ່ເພິ່ນຮູ້ບໍ່? ເນາະ ໜ້າຈະບໍ່ເກີນ 24 25 ແຫຼະເນາະ. ທັງນ້ອງມາຫັ້ນ ອາຍຸເພິ່ນຈັກປີຊະ? ໄດ້ແລ້ວ 15. 15 ເຈົ້າກໍຊິປະມານ 20 22 23 24 ນີ້ແຫຼະໄປເນາະ ຊິບໍ່ເກີນນີ້ດອກພີ່ນ້ອງເນາະ. ອັນມາມື້ນີ້ກໍຊິກັບບ້ານແຫຼະເນາະ ກໍເລີຍແວະວຽນເຂົ້າມາທາງນ້ອງປາເພິ່ນເນາະ ທາງບ່າວເຜິ້ງກໍໄດ້ມາຖ່າຍບ້ານເພິ່ນສອງເທື່ອເນາະພີ່ນ້ອງ. ຕັ້ງແຕ່ຍັງບໍ່ທັນຂຶ້ນເຮືອນເພິ່ນເນາະ ຕັ້ງແຕ່ພຸ້ນເນາະ ແຕ່ດົນແຫຼະເນາະ ແຕ່ດຽວນີ້ກໍຈົນແລ້ວຈົນທົ່ວເນາະພີ່ນ້ອງເອີຍເນາະ. ງາມເດ້ ບ້ານຫຼັງນີ້ກໍໄດ້ເນາະ. ບ້ານເຈົ້ານີ້ຂີ່ລົດອອກໄປທາງນັ້ນເນາະ ອັນກາຍເມືອນີ້ ຢູ່ຖະໜົນໃຫຍ່ນະ ຢູ່ຫົນທາງໃຫຍ່ນະ ກໍເຫັນໄດ໋. ໂດຍ ລ້ຽວເຂົ້າມານີ້ແມ່ນເຫັນໂລດ. ໂດຍ ທາງປະຕູມັນໄປໃສເດ້ເນາະ ເນາະ ເນາະ. ແລ້ວກໍຮອບກ່ອນເນາະ ທາງບ່າວເຜິ້ງມາກໍໄດ້ພາບຸກຫຼັງບ້ານນ້ອງປາເພິ່ນພີ່ນ້ອງເນາະ ຂຶ້ນໄປເຮືອນບ້ານຫຼັງເກົ່າເພິ່ນພີ່ນ້ອງເນາະ ຕອນຊ່ວງມາເຮັດຫ້ອງນ້ຳ. ມາເບິ່ງນ້ຳໃນດູ ອັນສາວປາ ທາງອັນຕູ້ພໍ່ບໍ່ຕັກມາໃຫ້ອັນນີ້ ເພິ່ນບໍ່ມີສາຍຢາງພີ່ນ້ອງເນາະ ເປັນນ້ຳລວມ ວ່າງ່າຍຊະ ແບບວ່າບ້ານໃຊ້ລວມກັນເບິດໝູ່ບ້ານເນາະ. ອັນນີ້ອັນຕູ້ພໍ່ບໍ່ໄປຕັກໄວ້ ນ້ຳປະປາເດນີ້ເນາະ ນີ້ ເນາະ ໃສ່ກະຕຸກອັນນີ້ບໍ່ ໃສ່ຖັງນີ້ເນາະ ມາ. ມັນມີສາຍຢາງໄປສຽບກະບໍ່ໄດ້ຄືເກົ່າເລີຍເນາະ ເພາະວ່າເປັນນ້ຳລວມເນາະ. ໄດ້ຄືກັນ ແບບ ແລ້ວກໍ ເຕັມໝົດກະພຸຍນັ້ນເຈົ້າ. ເນາະ ມັນໜັກບໍ່ມີເລີຍເນາະ ເຮັດໄດ້ຊະເນາະ. ຍາກບໍ່ມີນ້ຳ. ໂດຍ ໂດຍເນາະ ໄປໃສ່ນ້ຳຢູ່ຫ້ອງນ້ຳ ມັນກໍໄປຕັກ. ອັນໃນບ່ອນທີ່ມີລູກລະເບີດຕັ້ງຢູ່ ແຕ່ວ່າເນາະ ແມ່ນບໍ່ ແມ່ນອ່າງນ້ຳບໍ່ນະ? ອັນນັ້ນ ອັນບ່ອນປອກລູກລະເບີດຕັ້ງຢູ່ທີ່ອັນໃກ້ໆຕົ້ນຂາມນະ. ແມ່ນ ຮອບນັ້ນບ່າວເຜິ້ງເຄີຍໄປເບິ່ງຢູ່ນະພີ່ນ້ອງເນາະ. ມາມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ກ່ອນກັບບ້ານກໍແວະເຂົ້າມາມອບຂອງໜັກໃຫ້ທາງນ້ອງປາເພິ່ນເນາະ. ທາງລຸງຈັນເຮົາໄດ້ມາມອບສິ່ງຂອງ ຕຽມທີ່ຈະກໍ່ສ້າງຕໍ່ເຕີມເຮືອນຄົວຫຼັງບ້ານຂອງນ້ອງມາເພິ່ນ ນ້ອງປາ ຂໍໂທດຂໍອະໄພເນາະພີ່ນ້ອງເນາະ. ມີແຕ່ຫຼົງຊື່ເອີ້ນນ້ອງປາ ເອີ້ຍ ນ້ອງມາພີ່ນ້ອງເນາະ. ນ້ອງເພິ່ນໄປວຽງເນາະ ໄປເຮັດງານຫຍັງເດເນາະ? ເປັນແມ່ບ້ານ. ເຮັດເປັນແມ່ບ້ານ. ໂດຍ ແລ້ວກໍເອົາລ້ຽງລູກເຂົາ. ອໍ ເປັນພີ່ລ້ຽງເດັກເລີຍເນາະ. ໂດຍ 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 ເມື່ອຍຢູ່ເດ້ພີ່ນ້ອງເນາະ. ເມື່ອຍ ເວົ້າແລ້ວກໍງານທຸກສິ່ງທຸກຢ່າງຕ້ອງເມື່ອຍເນາະ. ໂດຍ ບໍ່ມີງານຫຍັງຊິສະບາຍດອກ. ຄັນມັນສະບາຍເພິ່ນກະຄືຊິບໍ່ເອີ້ນເຮົາມາເຮັດດອກເນາະນ້ອງເນາະ. ໂດຍ ເມື່ອຍທຳມະດາແຫຼະເນາະ ກໍອົດເອົາ. ໄດ້ຍິນສຽງແວ່ວໆຢູ່ທາງຕາລ່າງເຮືອນພຸ້ນພີ່ນ້ອງເນາະ. ຜູ້ສາວບໍ່? ໂອ້ ເນາະ ເນາະ ຜູ້ສາວກໍຕ້ອງໂທຫາຜູ້ບ່າວທຳມະດາແຫຼະເນາະ. ນີ້ໆ ທາງພໍ່ເພິ່ນມາແລ້ວເບິ່ງ. ອັນນີ້ຂໍອະນຸຍາດໄປຖາມທາງພໍ່ເພິ່ນກ່ອນ ເລື່ອງນ້ອງມາເນາະ. ນ້ອງມາ ນ້ອງຫຼ້າ ເອີຍ ນ້ອງປາ ເວົ້າຜິດ ເອີຍ ຖືກແລ້ວ. ຂໍໂທດຂໍອະໄພພີ່ນ້ອງເອີຍເນາະ. ສະບາຍດີທາງອັນພໍ່ຕູ້ເພິ່ນເນາະ. ອັນຂໍອະນຸຍາດພໍ່ຕູ້ ອັນຊື່ວ່າຈັ່ງໃດກໍ? ຊື່ສະຫງັນ ວັນໄຊ. ພໍ່ສະຫງັນ ວັນໄຊ. ໂດຍ ອາຍຸຈັກປີແລ້ວພໍ່? ອາຍຸ 63 ປີນີ້ແຫຼະ. ອໍ 63 ປີ ຍັງຫຼໍ່ຢູ່ເນາະ. ໂດຍ ຄັນຢືນທຽບກັບບ່າວເຜິ້ງນີ້ ບ່າວເຜິ້ງນີ້ດູດອບດູແກ່ເລີຍໄດ໋ ໜ້າແກ່ກວ່າເພິ່ນພີ່ນ້ອງເອີຍເນາະ. 66 ປີ. 63. 63. ໂດຍ ໂດຍ ໂດຍເນາະ. ເກີດປີ 1962. ໂດຍ ໂດຍເນາະ. ອັນນີ້ກະປີເທົ່າໃດ? 2005. ໂດຍ 63 ປີນີ້ 63 ປີແລ້ວພີ່ນ້ອງເນາະ. ພໍ່ສະຫງັນ ວັນໄຊ ເພິ່ນເນາະພີ່ນ້ອງ. ໂດຍ ໜຸ່ມໃຫຍ່ຫົວໃຈສະປອດໜຶ່ງຄົນອີກໃນໝູ່ບ້ານນີ້ພີ່ນ້ອງເນາະ. ຕູ້ແມ່ໄປໃສຊັ້ນເນາະ? ແມ່ໄປຊ່ວຍທາງໄຮ່ລູກສາວເພິ່ນ. ໄປເອົາແຮງບໍ່ ຫຼືວ່າ? ບໍ່ ຫຼື ໄປຊ່ວຍລູກ ອໍ ໄປຊ່ວຍໄຮ່ລູກຂອງແມ່. ລູກ ໂອ້ ໂດຍ ທາງ ໂດຍ ຄົນລູກກໍໄດ້ຫຼານຫຼາຍເດ້. ເຈົ້າ ເຈົ້າ ເນາະ. ໄປຊ່ວຍລູກ ລູກເຮັດສອງຜົວເມຍບໍ່ໄຫວ. ໂດຍ ໂດຍເນາະ. ເປັນຈັ່ງໃດພໍ່ ພໍ່ໄດ້ຂຶ້ນໄປແລ້ວບໍ່ເທິງເຮືອນນີ້? ເອີ ຂຶ້ນແລ້ວ. ພໍ່ເຄີຍຂຶ້ນໄປນອນຫຼືບໍ່? ພໍ່ຍັງບໍ່ໄດ້ນອນ ພໍ່ມີແຕ່ຂຶ້ນ ນັ່ງເຢັນນັ່ງຢ້າງແຖວນີ້ແຫຼະເນາະ. ໂດຍ ປະລູກສາວນອນ ພໍ່ລະນອນ. ໂດຍ ໂດຍ ກາງວຽງກາງເວັນເວົ້າແລ້ວກໍມານັ່ງນີ້ກໍເຢັນຢູ່ເດ້ເນາະພໍ່ເນາະ. ໂດຍ ເພາະວ່າເປີດໂລ່ງທັງລົມພັດເຂົ້າໄປພໍດີ. ຄັນຊິປິ່ນໜ້າມາຝັ່ງນີ້ກໍຢ້ານຝົນສາດໃສ່ ຝົນຟ້າເນາະ ພີ່ນ້ອງເນາະ. ງາມໆ ບ້ານຫຼັງນີ້ກໍໄດ້. ດຽວຕິດຕາມເບິ່ງໄປອີກເນາະ ພີ່ນ້ອງ ວ່າເທພື້ນ ເທກັນປົງກັນເປື້ອນແລ້ວນີ້ ມາບັດນີ້ຍັງຈື່ບໍ່ໄດ້ເນາະ. ຊິເຮັດອອກແນວສະໄຕແບບ ຊິເທພື້ນນະ ແບບບ້ານນ້ອງວິ ພີ່ນ້ອງເນາະ. ສະໄຕດຽວກັບບ້ານນ້ອງວິນີ້ແຫຼະ ແຕ່ວ່າຂອງນ້ອງວິຫັ້ນຊິເປັນກັ້ນຫ້ອງເນາະ. ອັນນີ້ແຕ່ວ່າຕໍ່ເຮືອນຄົວເນາະ. ອັນນີ້ຕໍ່ເຮືອນຄົວເນາະ. ດຽວລຸ້ນເບິ່ງວ່າຊິເປັນແນວໃດເນາະ ຊິງາມບໍ່ ຫຼືຊິບ້ຽວບໍ່ ຫຼືຊິບິດບໍ່ເນາະ. ແຕ່ສ່ວນມາກຊ່າງນີ້ບໍ່ບ້ຽວດອກເນາະພໍ່ເນາະ. ໂດຍ. ເພິ່ນເຮັດນີ້ ຕາມວ່າພໍ່ເບິ່ງນີ້ເປັນແນວໃດພໍ່ ອັນຊ່າງນີ້ ສຸດຍອດເລີຍ. ສຸດຍອດແລ້ວ ຊ່າງເດີມ. ເນາະ ບ້ານເຮົາເຮັດບໍ່ເປັນດອກແບບນັ້ນ. ໂດຍໆ ເນາະ. ບ້ານເຮົານັ້ນຊ່າງຫຼາຍຢູ່ ແຕ່ວ່າເຂົາບໍ່ເຄີຍເຮັດແບບໂມເດີນ. ໂມເດີນນີ້ບໍ່ເຄີຍມີເນາະ ໃນໝູ່ບ້ານເນາະ. ບໍ່ເຄີຍມີ ຫາກມີແຕ່ເຮືອນພໍ່ຫຼັງດຽວ. ເນາະ ງາມໆ ພີ່ນ້ອງເອີຍເນາະ. ໂມເດີນໄມ້ເນາະ. ມີແຕ່ເຮືອນນ້ອງປາຫຼັງດຽວນີ້ແຫຼະ. ໂດຍໆ ເນາະ. ອັນແນມມາຕັ້ງແຕ່ຫົນທາງກໍເຫັນພໍ່ເອີຍ. ໂດຍ. ແຕ່ຖະໜົນນະ ຫຼຽວແນມຢູ່ເນາະ. ໂອ້ ບ້ານໃຜຫຼັງສີຟ້າໆ ນະວ່າ ມື້ວານນີ້ເລີຍລົງໄປແລ້ວ ເອົ້າ ສີຟ້າໆ ມີແຕ່ບ້ານຫຼັງດຽວນີ້ ແຕ່ວ່າເນາະ ບ້ານນ້ອງປາເພິ່ນນີ້ວ່າ. ໄດ້ຫຍັງກິນເຂົ້າແລງບໍ່? ກໍບໍ່ໄດ້ຫຍັງ. ຍັງບໍ່ໄດ້ຫຍັງຢູ່ບໍ່? ມື້ທ່ຽງນີ້ກໍຍໍໃຫ້ຊ່າງກໍປາໄນ ພໍຊື້ແຕ່ມື້ວານນີ້ເດ້ ພໍປີ້ງໄວ້. ໂດຍໆ ເນາະ ປີ້ງປາໄນ. ໂດຍ ບອກໃຫ້ເພິ່ນກິນມື້ວານນີ້ ເພິ່ນວ່າ ຢ່າແລ້ວ ມື້ອື່ນອີກກິນ ລະວ່າ. ຖ້າທີມງານສົ່ງແຮ່ສົ່ງຊາຍ ລໍເພິ່ງເຕີບເດ້. ໂດຍ ໆ ແຕ່ບໍ່ເຫັນມາແລ້ວ. ກິນປົ່ນປາໄນ. ໂດຍ ກັບມະເຂືອ. ໂດຍ. ເນາະ ແຕ່ກາງເວັນແລ້ວກໍພໍຊື້ໃຫ້ເພິ່ນເອັມຮ້ອຍ. ໂດຍໆ ເນາະ ແລະເບິ່ງຫັ້ນແຫຼະເນາະ. ໂດຍ ກະຊິເຮັດແນວໃດ ເພິ່ນມາເຮັດເຮືອນເຮັດຊານໃຫ້ ກະຊ່ອຍເພິ່ນ. ອັນໃດຊ່ອຍໄດ້ເຮົາກະຊ່ອຍເພິ່ນແຫຼະເນາະ ພີ່ນ້ອງເນາະ. ໂດຍໆ ບາດນີ້ກະທາງນ້ອງມານີ້ ເພິ່ນໄປເຮັດວຽກຢູ່ວຽງ ຢູ່ວຽງຈັນ ແຕ່ພໍ່ບໍ່ຮູ້ຊື່ຜູ້ອັນນາຍ ອັນນາຍ. ຊື່ຜູ້ນາຍຈ້າງ. ເອົ້າ ເຮົາກໍບໍ່ຢາກ ອັນ ບໍ່ຖາມຫາເພິ່ນກໍຢ່າເນາະ ຢ້ານກ້າວກ່າຍອັນເພິ່ນເນາະ. ໂດຍ ໄປອັນໄດ້ຈັກມື້ແລ້ວພໍ່? ໂອ້ ເຮົາໄດ້ສີ່ຫ້າມື້. ເນາະ ໄປແຕ່ວັນທີຫຍັງເຮົາກໍລືມແລ້ວ ບໍ່ໄດ້ຈົດໄວ້. ພໍ່ນີ້ແຫຼະໄປສົ່ງຢູ່ເຊໂປນ. ພໍ່ຂີ່ລົດຈັກໄປສົ່ງຢູ່ເຊໂປນພຸ້ນບໍ່? ໂດຍ. ໄກຢູ່ໃດ໋ ເຊໂປນກໍບໍ່ໄດ້ແມ່ນໃກ້ໆເດ້ເນາະ. ເພິ່ນວ່າເພິ່ນຖ້າລົດໂດຍສານມາ ລົດໂດຍສານເອົາ ປານນັ້ນແຫຼະ. ເຈົ້າ ເຈົ້າເນາະ. ເພິ່ນກໍໂທມາຫຼິ້ນຢູ່ບໍ່ພໍ່? ເອີ ເພິ່ນບໍ່ໄດ້ໂທ ມີແຕ່ພໍ່ນີ້ແຫຼະໂທ. ອໍ ເນາະ. ວ່າກິນຫຍັງມື້ນີ້? ວ່າບໍ່ໄດ້ກິນຫຍັງ. ເຮັດຈັ່ງໃດ? ອຸ້ຍ ພໍ່ເອີຍ ຫິວເຂົ້າ. ຫິວເຂົ້າ. ເອົ້າ ນັ້ນຈະວ່າຫິວເຂົ້າ ເຮັດວຽກເພິ່ນມາກິນເຂົ້ານະ. ເປັນຈັ່ງໃດວ່າຫິວເຂົ້າ? ເອົ້າ ນາຍຈ້າງວ່າບໍ່ໃຫ້ກິນກາງເວັນເດ້ ກິນແຕ່ສອງຄາບ ຄາບແລງກັບຄາບເຊົ້າ. ໂດຍໆ ມັນກໍຫິວແຫຼະຄົນເນາະ. ເພິ່ນເຄີຍຢູ່ໃນເຮືອນກິນມື້ໜຶ່ງສອງສາມຄາບພຸ້ນ. ໂດຍໆ ຕາມໃຈເພິ່ນຢາກກິນ ຢາກກິນມື້ໃດກໍກິນ ຈົກກິນ. ເພິ່ນຮອດເຂົ້າແລ້ວມັນຍາກແລ້ວ. ໂຕເປັນລູກຈ້າງເຂົາ. ແລະເກັບກ່ຽວປະສົບການໄປເລື້ອຍໆເນາະ. ແຕ່ວ່າກິນເຂົ້ານີ້ ເຮົາອອກໄປຊື້ກິນເອງກໍບໍ່ໄດ້ບໍ່ຊະ? ກໍໄປຊື້ກິນເອງ ຄືວ່າແຫຼະ ບໍ່ມີເງິນ. ເນາະ. ເງິນພໍ່ ຕ້ອງອົດໄປກ່ອນເນາະ. ເອົາໃຫ້ກໍລ້ານໜຶ່ງ ພໍ່ໃຫ້. ອັນບ່າວລີໃຫ້ກໍ 200,000. ໂດຍ ລາວໄປໃຫ້ຄ່າລົດຄ່າລາ. ໂດຍໆ ເນາະ ຄ່າລົດຂຶ້ນໄປວຽງອີກກໍຫຼາຍເຕີບຢູ່ເດ້ເນາະ. 300,000 ປາຍ. 300,000 ນ້ອງເພິ່ນກໍເຫຼືອຢູ່ 400,000 ເນາະ. ກວ່າແຫຼະ 400,000 ເພາະວ່າເງິນລວມທັງເງິນບ່າວລີກໍ 200,000. 200,000 ຂອງພໍ່ ພໍ່ກໍລ້ານໜຶ່ງ. ອໍ ລ້ານໜຶ່ງເນາະ. ເປັນລ້ານສອງ ເຫຼືອຢູ່ 8 ລ້ານ 800,000 ຂໍໂທດຂໍອະໄພພີ່ນ້ອງເອີຍ ເວົ້າຜິດເວົ້າຖືກແດ່ເນາະ. ສົງໄສເວົ້າເລື່ອງເຂົ້າມາແລ້ວກໍຫິວເຂົ້າແລ້ວພີ່ນ້ອງເອີຍ ບາດນີ້ທາງບ່າວເພິ່ງນີ້ກະເນາະ. ກິນມື້ເຊົ້ານີ້ກິນເຂົ້າປຽກເນາະ ກິນເຂົ້າປຽກແລ້ວກໍແລ່ນເລີຍ. ພໍ່ກໍຫ້າມຢູ່ ພໍ່ກໍວ່າບໍ່ໃຫ້ໄປນະ ວ່າບໍ່ແມ່ນຄືບ້ານເຮົາບ້ານເຂົາ. ໂດຍເນາະ. ໜຶ່ງແລ້ວມັນຍາກ ໂດຍ ເງິນເງິນທອງ ເຮົາຢາກແບບເຮົາເຮັດບໍ່ຖືກໃຈເຮົາ ບາງເທື່ອບໍ່ຖືກໃຈເພິ່ນ ແລ້ວເຮົາຍັງເມືອ ແລ້ວມັນຍາກ. ຄືວ່າແຫຼະ ຢູ່ບ້ານເຮົາມັນບໍ່ມີວຽກມີງານເຮັດເດ້. ຄືວ່າຄາເມືອງພີນ ຄາເຊໂນ ຄືວ່າຄາເຊຕະໝວກນີ້ ໂທຫາພໍ່ ພໍ່ໄປເອົາກໍໄດ້. ໂດຍໆ ເນາະ. ແຕ່ມັນຮອດພຸ້ນແລ້ວ ພໍ່ໄດ້ຍອມແລ້ວ. ໄກເນາະ. ໂດຍ ໄກຫຼາຍ ສ່ຳໄປກຸງເທບພຸ້ນ ພີ່ນ້ອງເອີຍເນາະ. ມັນຮອດພຸ້ນກໍຈັກເຮືອນຕົວໃດ ເຮືອນຕົວໃດ ຈັກເບີຫຍັງ ຈັກຫ້ອມຫຍັງ ຈັກຖະໜົນໃດ ຈັກເສັ້ນໃດເນາະ ບໍ່ຮູ້. ແລະ ໃຫ້ນ້ອງເພິ່ນໄປຮຽນຮູ້ດ້ວຍຕົວເອງເພິ່ນເນາະ. ແມ່ນແຫຼະ ຍັງອັນ ອາຍຸເທົ່າໃດເກາະ 16 ປີ ບໍ່? ອາຍຸກໍ 16 ປີນີ້ແຫຼະ. ເກີດ 2009. ໂດຍ ໂດຍເນາະ ໃຫ້ນ້ອງເພິ່ນຮຽນຮູ້ໄປເອງເນາະ. ໂດຍ. ຄົນເຮົາມັນບໍ່ລົ້ມມັນກໍບໍ່ແຂງ ຕ້ອງລົ້ມກ່ອນຈຶ່ງແຂງ. ວ່າບໍ່ໃຫ້ເອົາຜົວແລ້ວ ວ່າຢາກເອົາຜົວ ວ່າເຈົ້າຍັງນ້ອຍ. ໂດຍ ບໍ່ຟັງຄວາມພໍ່ໄປ ບາດແລ້ວຜົນສຸດທ້າຍກໍກັບມາຫາພໍ່ຄືເກົ່າ. ບໍ່ວິດພໍ່ຄືເກົ່າ. ພໍ່ບອກເພິ່ນບໍ່ວ່າ ພໍ່ບອກແລ້ວບໍ່ຟັງ. ເຫັນໄດ້ເນາະ ເຮົາເປັນພໍ່ຄືເກົ່າກໍຊິຮ້າຍລູກກໍບໍ່ໄດ້ເນາະ ມັນຜິດໄປແລ້ວເນາະ. ຄືນ້ອງປານີ້ກໍຄືກັນ ປະຄືໜຶ່ງແລ້ວກັບຜົວລາວ ຢູ່ສະແຫຼວ. ໂດຍ ໂດຍ. ປະກັນກໍຄືຍ້ອນວ່າຕົບຕີຫຼາຍແລ້ວ. ເນາະ. ແລ້ວກໍພໍ່ໃຫ້ເມືອ ໃຫ້ກັບຢູ່ເຮືອນ ກັບແລ້ວໄປທຳງານຄືກັນ ລາວກໍໄດ້ ໂດຍ ໄປສະຫວັນພຸ້ນ. ຢູ່ໄດ້ເດືອນໜຶ່ງ. ໂດຍ ໂດຍ. ກັບມາຫາພໍ່ ແລ້ວກໍເອົາຜົວເກົ່າຄືເກົ່າ. ເອົາຄືເກົ່າກໍຄືເວົ້າແຫຼະ ຈິດໃຈມັນປ່ຽນແປງບໍ່ໄດ້. ໂດຍ. ຄັນວ່າໃຈມັນຫາຍກໍມັນຫາຍຄືເກົ່າ ໃຈມັນ ໂດຍ ເນາະ ອົດກໍມັນອົດຄືເກົ່າ. ຄືວ່າແຫຼະ ຄົນເຮົາເນາະ ໄມ້ແກ່ກາຍເບັດ ເຫັດແກ່ກາຍແກງນີ້ເນາະ. ແມ່ນ. ຄັນວ່າບໍ່ຄືເດັກນ້ອຍເດ້ ເດັກນ້ອຍນີ້ມັນບອກໄດ້ສອນໄດ້ໃດເນາະ. ບັດດຽວນີ້ກໍອົດບໍ່ໄຫວແລ້ວ ຈຳເປັນປະເອີຍ ຂໍປະ. ອໍ ເອົາຜົວອັນຄົນເກົ່າເນາະ. ສອງເທື່ອລົບນະ. ໂດຍ ໂດຍເນາະ. ປະກັນລົບອີກ. ເພິ່ນໄປເຮັດວຽກຫຍັງຊະຢູ່ສະຫວັນນີ້ບໍ່? ຈັກນຳກັນ. ໄປເຮັດວຽກຫຍັງນະ ນ້ອງວ່າ ນ້ອງປາເນາະ ຈະເວົ້າຜິດພີ່ນ້ອງເນາະ. ຮະ? ຂາຍເບຍ ອາຫານ ອັນນີ້ເດັກເສີບ. ອໍ ເປັນເດັກເສີບ. ໂດຍເນາະ ເຮັດໄດ້ເດືອນໜຶ່ງແລ້ວມາບໍ່? ເດືອນໜຶ່ງ 800,000 ແຕ່ເງິນຕອນນັ້ນຍັງເປັນລາຄາຢູ່. ຕອນນັ້ນເງິນກໍ 800,000 ນີ້ກໍຖືວ່າ ໄດ້ຫຼາຍເຕີບ ແພງເຕີບຢູ່ເດ້ເນາະ. ແມ່ນ. ໂດຍ ໂດຍ. ອ້າວ ມື້ນີ້ກໍຊິພາກັນເມືອບ້ານກ່ອນພໍ່ເອີຍເນາະ ລາກ່ອນບາດນີ້ເນາະ. ໂດຍ ໂດຍ. ພຸ້ນແຫຼະ ອັນຟັງເບິ່ງວັນທີ 10 ປາຍເນາະ. ໂດຍ ໂດຍ. ຊິໄດ້ຂຶ້ນມາອີກບາດນີ້ເນາະ. ໂດຍ. ມາກໍຊິແວະວຽນເຂົ້າມາຢ້ຽມອີກຢູ່ເນາະ. ໂດຍ ໂດຍ. ເອົ້າ ສຳລັບຄລິບນີ້ກໍຊິລາພໍ່ເລີຍ. ໂດຍ ສະບາຍດີເນາະພໍ່ເນາະ. ໂດຍ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆ. ເຈົ້າ ເຈົ້າ. ຕະຫຼອດປອດໄພ. ໂດຍ ໂດຍ ໂດຍເນາະ. ຮະ ທາງນ້ອງປາ ລາກ່ອນເດີບັດນີ້ເດີ. ໂດຍ ສະບາຍດີ. ມັນຊິຄ່ຳຊິມືດເນາະ. ໂດຍ. ໂດຍ ໂດຍ. ເອົ້າ ລາວກໍຄືຊິຄິດຮອດນ້ອງສາວລາວແຫຼະເນາະ. ກິນເຂົ້າກ່ອນກັບ ເອົ້າ ອາຈານ ມັນຊິບໍ່ທັນເນາະ ຊິໄປວຽກຂ້າງໜ້າຢູ່. ຂອບອົກຂອບໃຈຫຼາຍໆເນາະ. ເອົ້າ ຂໍອະນຸຍາດພໍ່ ອັນນ້ອງເພິ່ນນີ້ອາຍຸຈັກປີແຫຼະ? ນ້ອງນີ້ບໍ່? ໂດຍ. ອາຍຸລາວອັນ 2001. 2001. 24 24 ປີ 23 ເນາະ. ໂດຍ ໂດຍ ໂດຍ. 23 ປີ 23 ພີ່ນ້ອງເອີຍເນາະ ເອີ້ນຖືກຢູ່ຊະເນາະ. ດຽວວ່າອັນຊິເປັນລຸ້ນເອື້ອຍຂ້ອຍເນາະ. ເຮົາກໍຂຶ້ນເບິ່ງຢູ່ອັນນັ້ນ ປຶ້ມສຳມະໂນເດ້. ໂດຍ ໂດຍເນາະ. ທາງນ້ອງເພິ່ນບໍ່ຮູ້ເພິ່ນວ່າ. ເອົ້າ ຂອບອົກຂອບໃຈຫຼາຍໆສະເພາະເນາະ. ໂດຍ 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 ໄປ ບາດນີ້ເຮົາກະເດີນທາງບາດນີ້ ໄປຈັດຕະເບິນເພິ່ນບາດນີ້ນ້ອງເອີຍເນາະ. ແຕ່ເພິ່ນບໍ່ໄດ້ຮູ້ໃດ໋ ຈັກແມ່ນຫຍັງຈັດຕະເບິນນີ້ເນາະ. ຫາກອັນເພິ່ນພາເວົ້າກໍເລີຍເວົ້າຕາມເພິ່ນຊະເນາະ. ຕະເບິນນີ້ບໍ່ມີເນາະ. ເນາະ. ຕະເບິນ ຕະເບິນບໍ່ມີເນາະ. ຕະເບິນນີ້ແມ່ນຫຍັງບາດ? ເຈິດເດ້ຊະ ເຈິດຕະເບິນ ເຈິດ ຈັດຕະເບິນ ຈັດຕະເບິນ ຕະເບິນ. ເຈິດນີ້ມັນແປວ່າຫຍັງພໍ່? ມີຄຳແປຢູ່ເປັນຄຳວ່າເຈິດນີ້? ບໍ່ມີ ຂ້ອຍເວົ້າເອງ ໂຕນີ້ເວົ້າຢູ່. ເຈັດບໍ່? ເຈັດ ເຈັດຕະເບິນ ເຈັດຕະເບິນ. ໂດຍ ບໍ່ມີຄຳແປ. ໂອ້ຍ ເມື່ອຍເດ້ເນາະບາດນີ້. ດີແລ້ວແຫຼະເນາະ ເວົ້າອອກໄປ ເພາະວ່າເຮົາ ຕະເບິນເຈີເດ້ພໍ່. ແມ່ນ. ຮະ? ມັນເປັນຫຍັງ? ແບບວ່າບໍ່ເຈີກະຕໍລະມໍ ບໍ່ເຈີກະຕໍລະມໍ. ຕະເບິນເຈີ ບໍ່ເຈີ ບໍ່ເຈີນີ້ຕໍຕະມໍ. ເອີ ຕໍຕະມໍ ເຈີຕະມໍ ເຈີຕະມໍບໍ່ພໍ່? ເຈີຕະມໍ. ໄປ ໂອເຄ ໄປ ເອີ ໄປກັນເດີນ້ອງປາເດີ. ໄປ ສະບາຍດີພໍ່ເດີ. ເນາະ ສະບາຍດີ ເຮົາກໍໄດ້ເນາະ. ມື້ໜ້າມາພໍ້ກັນ. ໂອ້ ທາງໜ້າເພິ່ນກໍຕັດໄມ້ຟັນຟືນຢູ່ເນາະ. ມື້ນັ້ນເຫັນເພິ່ນຕຳເຂົ້າຢູ່ບ້ານຫຼັງນີ້ແຫຼະເນາະພີ່ນ້ອງ. ເຮົາກໍບໍ່ໄດ້ເກັບພາບມາໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມຊ້ຳເນາະ. ເອົາໄວ້ໂອກາດໜ້າເນາະພີ່ນ້ອງເນາະ. ດຽວຊິຫາພາບບັນຍາກາດຕຳເຂົ້າແບບດັ້ງເດີມມາໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມພີ່ນ້ອງເນາະ. ກ່ອນອື່ນຂໍຂອບຄຸນຂອບໃຈທີ່ເຂົ້າມາຮັບມາຊົມຄລິບນີ້ເນາະ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ມາຢ້ຽມມາຢາມເຂດທີ່ລຸງເພິ່ນຮັບໜ້າທີ່ມາເນາະ. ແລ້ວຄລິບນີ້ກໍຊິຂໍລາກ່ອນພີ່ນ້ອງເນາະ. ພໍ້ກັນຄລິບໜ້າເນາະ ວ່າຊິໄປແວະເຮືອນໃຜອີກ ໜ້າຈະເປັນນ້ອງວິ ຫຼື ອ້າຍແລມໂບ້ ພີ່ນ້ອງເອີຍເນາະ. ເອົ້າ ຄລິບນີ້ລາແລ້ວພີ່ນ້ອງເນາະ. ພໍ້ກັນຄລິບໜ້າ. ເອົາເປັນວ່າສະບາຍດີພີ່ນ້ອງເນາະ.